ຊາຍໜຸ່ມຄົນໄທຮັບຈ້າງຂົນຢາບ້າເກືອບ 2 ລ້ານເມັດຈາກຜູ້ວ່າຈ້າງທີ່ເປັນຊາວ ສປປ ລາວ, ເຊິ່ງອ້າງວ່າເຮັດໄປເພື່ອຫາລ້ຽງຄອບຄົວເທົ່ານັ້ນ. Time to share. ສະບາຍດີທ່ານຜູ້ຊົມ, ສະບາຍດີທັງພີ່ນ້ອງຄົນລາວທີ່ຢູ່ຕ່າງປະເທດ ແລະກະພີ່ນ້ອງຝັ່ງໄທ. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີກໍຄື ຊາຍໜຸ່ມຄົນໄທຮັບຈ້າງຂົນຢາບ້າເກືອບ 2 ລ້ານເມັດ ຈາກຜູ້ວ່າຈ້າງທີ່ເປັນຄົນ ສປປ ລາວ, ເຊິ່ງອ້າງວ່າເຮັດໄປເພື່ອຫາລ້ຽງຄອບຄົວເທົ່ານັ້ນ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ CS7HD News. ຊາຍໜຸ່ມຄົນໄທຂັບລົດກະບະຮັບຈ້າງຂົນຢາບ້າຈາກພໍ່ຄ້າຊາວ ສປປ ລາວ ໄດ້ຄ່າຈ້າງຄັ້ງລະ 30,000 ຫາ 40,000 ບາດ, ອ້າງວ່າຫາເງິນລ້ຽງຄອບຄົວເທົ່ານັ້ນ. ໃນວັນທີ 27 ກຸມພາ 2026 ຕຳຫຼວດພູທອນຈັງຫວັດຮ້ອຍເອັດ ຮ່ວມກັບຝ່າຍປົກຄອງ ແລະ ທະຫານ ຖະແຫຼງຜົນຂອງການຈັບກຸມເຄືອຂ່າຍລຳລຽງຢາເສບຕິດລາຍສຳຄັນ ຫຼັງສະກັດຈັບລົດກະບະຕ້ອງສົງໄສ, ຈັບກຸມຜູ້ຕ້ອງຫາໄດ້ໜຶ່ງລາຍ ພ້ອມກັບຂອງກາງເປັນຢາບ້າຈຳນວນ 994 ມັດ ເທົ່າກັບ 1,988,000 ເມັດ, ມູນຄ່າເກືອບ 10 ລ້ານບາດ ແລະ ກວດຍຶດຊັບສິນອື່ນໆໄດ້ອີກກວ່າ 800,000 ບາດ. ຜູ້ບັງຄັບການຕຳຫຼວດພູທອນຈັງຫວັດຮ້ອຍເອັດ ເປີດເຜີຍວ່າ ການຈັບກຸມແມ່ນສືບເນື່ອງມາຈາກ ເມື່ອຕອນເດິກຂອງວັນທີ 25 ກຸມພາ 2026 ທີ່ຜ່ານມາ, ຊຸດປະຕິບັດການປາບປາມຢາເສບຕິດຕຳຫຼວດພູທອນຈັງຫວັດຮ້ອຍເອັດ ໄດ້ຮັບການປະສານຂໍ້ມູນຈາກຕຳຫຼວດສາຍກວດ ສພ ນິຄົມຄຳສ້ອຍ ຈັງຫວັດມຸກດາຫານ ວ່າໄດ້ຕິດຕາມລົດຍົນເຄືອຂ່າຍຜູ້ລຳລຽງຢາບ້າ ເຊິ່ງໃຊ້ລົດກະບະສີເທົາ ປ້າຍທະບຽນກຸງເທບມະຫານະຄອນ ໄດ້ຂັບຜ່ານພື້ນທີ່ອຳເພີນິຄົມຄຳສ້ອຍ ມຸ່ງໜ້າໄປຍັງອຳເພີໂພນທອງ ຈັງຫວັດຮ້ອຍເອັດ, ແຕ່ວ່າບໍ່ສາມາດຕິດຕາມຈັບກຸມໄດ້ທັນ. ຫຼັງຈາກຊາບຂ່າວຈຶ່ງໄດ້ແບ່ງກຳລັງອອກກວດຕາມເສັ້ນທາງ. ຕໍ່ມາພົບເຫັນລົດຍົນເປົ້າໝາຍຂັບອອກຈາກອຳເພີເມືອງຮ້ອຍເອັດ ມຸ່ງໜ້າໄປຍັງອຳເພີຊວງ, ຈຶ່ງໄດ້ຕິດຕາມໄປຢ່າງໃກ້ຊິດຈົນຮອດບໍລິເວນບ້ານໜອງບອນ ຕຳບົນໜອງແກ້ວ ອຳເພີເມືອງຮ້ອຍເອັດ ຈຶ່ງສາມາດສະກັດໃຫ້ລົດຢຸດໄດ້. ຜົນຂອງການກວດຄົ້ນລົດ ພົບທ້າວ ພະນົມວັນ ຊາວຈັງຫວັດສີສະເກດ ເປັນຄົນຂັບລົດ ແລະ ກໍພົບຢາບ້າຫ້າກະສອບຢູ່ພາຍໃນລົດ, ຈຶ່ງຄວບຄຸມຕົວສົ່ງ ສພ ເມືອງຮ້ອຍເອັດ ເພື່ອດຳເນີນຄະດີ. ເບື້ອງຕົ້ນໄດ້ແຈ້ງຂໍ້ກ່າວຫາກໍຄືຮ່ວມກັນຈຳໜ່າຍ ໂດຍມີໄວ້ໃນຄອບຄອງເພື່ອຈຳໜ່າຍ ເຊິ່ງຢາເສບຕິດໃຫ້ໂທດປະເພດໜຶ່ງ ກໍຄືຢາບ້າ ໂດຍບໍ່ໄດ້ຮັບອະນຸຍາດ ອັນເປັນການກະທຳເພື່ອການຄ້າ ແລະ ກໍ່ໃຫ້ເກີດການແຜ່ກະຈາຍໃນກຸ່ມປະຊາຊົນ. ຈາກການສອບສວນ, ຜູ້ຕ້ອງຫາໃຫ້ການຮັບສາລະພາບວ່າ ມີໜ້າທີ່ພຽງຂັບລົດຢ່າງດຽວ ທີ່ພໍ່ຄ້າຊາວ ສປປ ລາວ ເປັນຜູ້ວ່າຈ້າງ, ເຊິ່ງນຳມາຈອດຖິ້ມໄວ້ຢູ່ໃນຫ້າງສັບພະສິນຄ້າແຫ່ງໜຶ່ງໃນອຳເພີເມືອງ ຈັງຫວັດນະຄອນພະນົມ. ຈາກນັ້ນຕົນເອງຈະຂັບລົດຄັນດັ່ງກ່າວມາສົ່ງໃຫ້ລູກຄ້າໃນພື້ນທີ່ອຳເພີສຸວັນນະພູມ ຈັງຫວັດຮ້ອຍເອັດ ແລະ ໃນເຂດອຳເພີເມືອງ ຈັງຫວັດຂອນແກ່ນ, ໂດຍອ້າງວ່າໄດ້ຮັບຄ່າຈ້າງປະມານ 30,000 ຫາ 40,000 ບາດຕໍ່ໜຶ່ງຄັ້ງເທົ່ານັ້ນ. ນອກຈາກນີ້ຍັງໄດ້ໃຫ້ການດ້ວຍນ້ຳສຽງທີ່ເສົ້າສະຫຼົດວ່າ ເງິນທີ່ໄດ້ຈະນຳໄປໃຫ້ຍາດພີ່ນ້ອງ ແລະ ຫຼານໆ ໃນການໃຊ້ຈ່າຍໃນຄອບຄົວ, ຍ້ອນວ່າຕົນເອງເປັນລູກກຳພ້າຕັ້ງແຕ່ເກີດ, ບໍ່ມີພໍ່ແມ່, ມີພຽງແຕ່ເອື້ອຍທີ່ລ້ຽງດູມາຈົນຮຽນຈົບພຽງແຕ່ ມ.2 ກ່ອນຈະອອກມາຮັບຈ້າງເຮັດວຽກທົ່ວໄປ, ແຕ່ລາຍໄດ້ບໍ່ພຽງພໍ, ຈຶ່ງຕັດສິນໃຈຮັບຈ້າງຂົນຢາເສບຕິດໃນຄັ້ງນີ້. ອັນນີ້ຄືເນື້ອໃນຂອງຂ່າວເນາະ, ເຖິງຈະເປັນການອ້າງເຫດຜົນຢ່າງໃດກໍຕາມ, ສຸດທ້າຍແລ້ວກໍຄືມັນເປັນສິ່ງທີ່ບໍ່ຖືກຕ້ອງ, ເປັນສິ່ງທີ່ຜິດກົດໝາຍ ແລະ ກໍຕ້ອງໄດ້ຕິດຄຸກຕາມກົດໝາຍ. ສ່ວນຜູ້ວ່າຈ້າງທີ່ວ່າເປັນຊາວ ສປປ ລາວ ຫຼືວ່າຄົນລາວ ກໍຕ້ອງສອບສວນ ແລະ ກໍຂະຫຍາຍຜົນນຳກັນຕໍ່ໄປ. ເຊິ່ງຕອນນີ້ຈັບໄດ້ສະເພາະແຕ່ຜູ້ທີ່ວ່າຂົນຢາທີ່ເປັນຊາວໄທ, ສ່ວນຜູ້ວ່າຈ້າງແມ່ນຈັບບໍ່ໄດ້ເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືການຮ່ວມມືລະຫວ່າງທະຫານອາກາດຂອງ ສປປ ລາວ ແລະ ລາຊະອານາຈັກໄທ ພ້ອມສ້າງນ່ານຟ້າແຫ່ງສັນຕິພາບຮ່ວມກັນ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈຂ່າວເສດຖະກິດສັງຄົມ. ກອງປະຊຸມວິຊາການທະຫານອາກາດສອງຝ່າຍ ລາວ-ໄທ ໃນຄ່ຳວັນທີ 10 ທີ່ ສປປ ລາວ ເປັນເຈົ້າພາບ ໄດ້ຈັດຂຶ້ນໃນວັນທີ 24 ກຸມພາ 2026 ນີ້ ຢູ່ທີ່ກະຊວງປ້ອງກັນປະເທດແຫ່ງ ສປປ ລາວ, ເຊິ່ງຄະນະຝ່າຍລາວ ນຳໂດຍທ່ານ ພົນຈັດຕະວາ ຄຳສຸກ ຄຳເລືອງເທບ ຮອງຜູ້ບັນຊາການທະຫານອາກາດ, ຫົວໜ້າຫ້ອງເສນາທິການກອງບັນຊາການທະຫານອາກາດກອງທັບປະຊາຊົນ ແລະ ກະຄະນະຝ່າຍໄທ ນຳໂດຍທ່ານ ພົນອາກາດໂທ ນະລັດ ບຸນປະເສີດ ຮອງເສນາທິການທະຫານອາກາດແຫ່ງລາຊະອານາຈັກໄທ. ກ່ອນຈະເຂົ້າສູ່ວາລະຂອງການປະຊຸມ ກໍໄດ້ຮັບຊົມວິດີໂອກ່ຽວກັບການພົວພັນຮ່ວມມືສອງຝ່າຍຂອງກອງທັບລາວ ແລະ ໄທ, ເວົ້າລວມເວົ້າສະເພາະກໍຄືກອງບັນຊາການທະຫານອາກາດກອງທັບປະຊາຊົນລາວ ແລະ ກອງທັບອາກາດແຫ່ງລາຊະອານາຈັກໄທ. ຈາກນັ້ນ ທ່ານ ພົນຈັດຕະວາ ຄຳສຸກ ເລືອງຄຳເທບ ໄດ້ກ່າວສະແດງຄວາມຍິນດີຕ້ອນຮັບຄະນະຝ່າຍໄທຢ່າງອົບອຸ່ນ. ພ້ອມທັງກ່າວເປີດກອງປະຊຸມຢ່າງເປັນທາງການ. ໃນກອງປະຊຸມ ຄະນະຜູ້ແທນທັງສອງຝ່າຍໄດ້ຜັດປ່ຽນກັນມີຄຳເຫັນຢ່າງກົງໄປກົງມາ, ພ້ອມທັງສະຫຼຸບຕີລາຄາຄືນການຮ່ວມມືໃນໄລຍະປີທີ່ຜ່ານມາ ແລະ ກຳນົດແຜນການຮ່ວມມືໃນປີຕໍ່ໜ້າ. ກອງປະຊຸມໄດ້ປຶກສາຫາລືກ່ຽວກັບການແລກປ່ຽນ, ການໄປຢ້ຽມຢາມເຊິ່ງກັນແລະກັນໃນທຸກໆປີ, ການແລກປ່ຽນດ້ານການສຶກສາ, ການແລກປ່ຽນກ່ຽວກັບການຝຶກຊ້ອມ ແລະ ການແລກປ່ຽນເລື່ອງຂອງປະສົບການ ເພື່ອເປັນການສົ່ງເສີມໃຫ້ນາຍທະຫານ ແລະ ກະພົນທະຫານທັງສອງຝ່າຍໄດ້ຮັບຄວາມຮູ້ບົດຮຽນໃໝ່ເຊິ່ງກັນແລະກັນ. ທ່ານພົນອາກາດໂທ ນະລັດ ບຸນປະເສີດ ໄດ້ກ່າວຂອບໃຈຢ່າງອົບອຸ່ນຕໍ່ກັບທ່ານຮອງຫົວໜ້າກອງບັນຊາການທະຫານອາກາດກອງທັບປະຊາຊົນລາວ ທີ່ໄດ້ໃຫ້ກຽດຕ້ອນຮັບຄະນະວິຊາການກອງທັບອາກາດແຫ່ງລາຊະອານາຈັກໄທ ທີ່ເດີນທາງມາຮ່ວມກອງປະຊຸມວິຊາການທະຫານອາກາດສອງຝ່າຍລາວ-ໄທ ຄັ້ງທີ 10 ນີ້ ພ້ອມມີຄຳເຫັນແລກປ່ຽນໃນກອງປະຊຸມວ່າ ກອງປະຊຸມໃນຄັ້ງນີ້ສຸດທີ່ມີຄວາມສຳຄັນ ເພາະວ່ານອກຈາກຈະເປັນການສະຫຼຸບວຽກກ່ຽວກັບເລື່ອງຂອງການຮ່ວມມືໄລຍະຜ່ານມາແລ້ວ ຍັງເປັນການຮ່ວມມືຄືນ ກໍຄືການຢັ້ງຢືນຄືນເຖິງການຮ່ວມມືສາມັກຄີຮັກແພງລະຫວ່າງສອງປະເທດທ່ານບ້ານໃກ້ເຮືອນຄຽງ. ພ້ອມດຽວກັນນີ້ຍັງເຫັນດີກັບແຜນການໃນຕໍ່ໜ້າ ໂດຍຈະຍົກລະດັບຄວາມຮ່ວມມືຫຼາຍດ້ານ ເພື່ອພ້ອມກັນສ້າງນ່ານຟ້າແຫ່ງສັນຕິພາບ. ພາຍຫຼັງສຳເລັດກອງປະຊຸມ, ຄະນະຜູ້ແທນຝ່າຍໄທຈະໄດ້ເຂົ້າຢ້ຽມຄຳນັບທ່ານພົນຕີ ຄຳເລັກ ແສງພະຈັນ ຜູ້ບັນຊາການທະຫານອາກາດກອງທັບປະຊາຊົນລາວ ແລະ ກະທ່ຽວຊົມສະຖານທີ່ທ່ອງທ່ຽວທາງປະຫວັດສາດ ແລະ ວັດທະນະທຳຢູ່ນະຄອນຫຼວງວຽງຈັນ ແລະ ນະຄອນຫຼວງພະບາງຕື່ມອີກ. ອັນນີ້ຄືເນື້ອໃນຂອງຂ່າວ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.